ບນ້ຳຕື້ນແທ້ ພວກລູກລອຍນ້ຳໄດ້ລຳບາກຫຼາຍ. ພະຍາຍາມຂຶ້ນອີກ. ດຽວນີ້ເປັນລະດູແລ້ງ, ເກີດໄພແຫ້ງແລ້ງໃນທົ່ວທຸກຫົນແຫ່ງ. ບ່ອນທີ່ພວກເຮົາອາໄສຢູ່ມັນດີກວ່າບ່ອນອື່ນຫຼາຍແລ້ວ. ແຕ່ພວກລູກຫິວຫຼາຍແມ່, ມື້ນີ້ພວກລູກບໍ່ໄດ້ກິນຫຍັງເລີຍ. ແມ່ຮູ້ແລ້ວລູກໆເອີຍ, ຍ້ອນລະດັບນ້ຳຕື້ນ, ເບິ່ງຄືວ່າພວກເຮົາບໍ່ສາມາດຊອກຫາອາຫານໄດ້. ບໍ່ຕ້ອງຮ້ອງໄຫ້ອີກ, ແມ່ກຳລັງພະຍາຍາມຊອກຫາອາຫານໃຫ້ພວກລູກຢູ່. ເຈົ້າແມ່, ແຕ່ພວກລູກຫິວຫຼາຍ. ພວກລູກລອຍຊ້າໆຢູ່ທາງຫຼັງຂອງແມ່, ແລ້ວແມ່ຈະລອຍຢູ່ທາງໜ້າເພື່ອຊອກຫາອາຫານ. ເຈົ້າແມ່. ເອີຍ ໜ້າສົງສານລູກຂອງຂ້ອຍເຫຼືອເກີນ. ຂ້ອຍຕ້ອງຊອກຫາອາຫານ, ຖ້າບໍ່ດັ່ງນັ້ນ ພວກເຮົາທັງໝົດກໍຈະຕາຍ. ຮະ? ແມ່ນຫຍັງນີ້? ໂອ້ ມັນເປັນພຽງເກີບເທົ່ານັ້ນຫວາ? ແຕ່ກໍໂຊກດີທີ່ມີໂຕແມງປໍຢູ່ເທິງໜ້ານ້ຳ. ໂອ້ຍ ມັນບິນໄວເຫຼືອເກີນ, ຂ້ອຍເຮັດໃຫ້ມັນໜີໄປເສຍແລ້ວ. ໂອ້ ຝູງມົດ! ຂ້ອຍຫວັງວ່າຈະສາມາດຈັບມົດມາໃຫ້ລູກຂອງຂ້ອຍເພື່ອເປັນອາຫານໄດ້. ແມ່ ແມ່ ແມ່ຊອກອາຫານໄດ້ແລ້ວຫຼືຍັງ? ຍັງເທື່ອລູກ, ລໍຖ້າແມ່ອີກຈັກໜ່ອຍເດີ. ໄດ້ແລ້ວຫຼືຍັງແມ່? ພວກລູກຫິວຫຼາຍ, ພວກລູກບໍ່ມີແຮງທີ່ຈະລອຍນ້ຳແລ້ວ. ຖ້າແມ່ຢູ່ບ່ອນນີ້, ແມ່ຈະຟ້າວໄປ, ແລ້ວຈະກັບມາໄວໆພ້ອມກັບອາຫານ. ຮະ? ແມ່ນຫຍັງຫັ້ນ? ໂອ້ ປາ ມັນມາແຕ່ໃສ? ເຮີ້ຍ ເປັນຕາເຫຼືອເຊື່ອ, ພວກເຮົາມີອາຫານທີ່ແຊບຊ້ອຍຕົກມາຈາກທ້ອງຟ້າ. ໂອ້ຍ ເຈັບເຫຼືອເກີນ, ແຕ່ໃກ້ຈະສຳເລັດແລ້ວ, ເຮົາຕ້ອງພະຍາຍາມອົດທົນໄວ້. ເປັນຫຍັງຄືດົນແທ້? ແມ່ເວົ້າວ່າຈະໄປບຶດດຽວ, ຂ້ອຍຫິວເຫຼືອເກີນ. ແມ່ ແມ່ເອີຍ! ຮະ? ອາຫານ ອາຫານ! ແມ່ ແມ່ເປັນຈັ່ງໃດແມ່? ຕົນໂຕຂອງແມ່ຄືເຕັມແຕ່ເລືອດແທ້? ອີ່ມແລ້ວຫຼືຍັງລູກ? ແຊບບໍ່? ເປັນຫຍັງຕົນໂຕແມ່ຄືເຕັມແຕ່ເລືອດ? ຍ້ອນພວກລູກແທ້ໆ ແມ່ຈຶ່ງເຈັບປວດແບບນີ້. ແມ່ ແມ່ເອີຍ ແມ່ຢ່າເຮັດແບບນີ້ອີກເດີ. ເລື່ອງນີ້ສອນໃຫ້ເຮົາຮູ້ວ່າ ແມ່ຄືຜູ້ທີ່ມີພະຄຸນ ທີ່ຍອມເສຍສະຫຼະທຸກສິ່ງທຸກຢ່າງເພື່ອລູກໄດ້.